ສະບາຍດີທຸກຄົນ, ຊຸບຜັກລາວເຮົາກຳລັງມາແຮງ, ເລື່ອນໄປໃສກໍມີແຕ່ຊຸບຜັກ, ເຫັນຫຼາຍກໍຄຶດຢາກ, ມື້ນີ້ກໍເລີຍລົງມືຊະກ່ອນນາ. ກ່ອນອື່ນໝົດຂ້ອຍກໍເອົາໝາກເຜັດ, ຂີງ, ກະທຽມ, ຜັກບົ່ວມາຂົ້ວ, ຂົ້ວແລ້ວລະກໍມາຕຳ, ລະກໍເອົາງາຂາວມາຂົ້ວ. ຂົ້ວພໍໃຫ້ມັນມີກິ່ນຫອມອອກມາ ແລ້ວກໍໄປຕຳ. ຕຳແລ້ວຂ້ອຍກໍບໍ່ໄດ້ຕຳແຫຼກປານໃດເນາະ, ຂ້ອຍຕຳພໍແຕ່ວ່າໃຫ້ມັນມີກິ່ນຫອມງາອອກມາຊື່ໆ. ຂ້ອຍບໍ່ມີເຫັດຫູໜູໂຕສົດເນາະ, ຂ້ອຍກໍເລີຍເອົາໂຕແຫ້ງມາຕົ້ມເອົາ. ສ່ວນຜັກຂ້ອຍກໍມີຜັກກາດຊອມ ແລ້ວກໍຜັກກະຫຼ່ຳ. ລວກພໍໃຫ້ຜັກມັນຍຸບ ແລ້ວກໍຕັກອອກ ເພາະວ່າມັນຍັງຄົງຄວາມກອບຢູ່. ແລ້ວກໍມີເຫັດ ມີໜໍ່ ມີໝາກຖົ່ວ. ໂອເຄ ມາກຽມຄົນຊຸບຜັກເຮົາເລີຍບາດນີ້. ເອົາຜັກ ແລ້ວກໍເອົາເຫັດທີ່ເຮົາລວກລະລົງໄປ ແລ້ວກໍຕາມດ້ວຍເຄື່ອງທີ່ເຮົາຕຳ ປາແດກ ແປ້ງນົວ ງາຂົ້ວ ລຽບຮ້ອຍ ຄົນເລີຍບາດນີ້. ຫອມ ຫອມ ຫອມຂີງ ຫອມງາ ຂະໜາດຍັງບໍ່ໄດ້ຊີມລະນີ້ ກໍຮູ້ສຶກວ່າແຊບລະ. ຊີມກັນເດີ.